ນນີ້ຈະເປັນເຮືອນຜີເດີພີ່ນ້ອງເດີ ເຮືອນຜີຂອງພີ່ນ້ອງຊົນເຜົ່າບຣູເຮົາ ຕາມຄວາມເຊື່ອຖືພີ່ນ້ອງເອີຍ. ເຂົາເຈົ້າຈະເຮັດເປັນເຮືອນປຸກນ້ອຍໆ ພີ່ນ້ອງ ປຸກເປັນຕູບຢູ່ແຄມປ່າ. ສົມມຸດວ່າ 10 ຄົນຈັບແຂນກັນແຫຼະ ກອດອ້ອມຕົ້ນໄມ້ໂຕນີ້ ຈຶ່ງຊິຮອບຕົ້ນໄມ້ໂຕນີ້ພີ່ນ້ອງ ໃຫຍ່ແຮງ. ເຂົາວ່າໄລ່ເປັນໜ້າກໍປະມານໜ້າໄດ້ຢູ່ 4 ແມັດພີ່ນ້ອງ. ເຮົາເກືອບວ່າ 100% ນະພີ່ນ້ອງເອີຍ ທີ່ວ່າຕອນຍັງໜຸ່ມມັກຄວາມຈະເລີນ, ຕອນເຖົ້າມັກຄວາມສະຫງົບ, ບໍ່ມັກວຸ່ນວາຍ, ມັກງຽບໆ. ສະບາຍດີພີ່ນ້ອງ ສະບາຍດີ FC. ມື້ນີ້ກະບັນຍາກາດກະດີແດ່ໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າຟ້າຫຼັງຝົນພີ່ນ້ອງ ຟ້າຫຼັງຝົນມັນຈະສວຍງາມສະເໝີ ຄືດັ່ງຄຳສຸພາສິດຫຼາຍຄຳທີ່ເພິ່ນເວົ້າມາພີ່ນ້ອງ. ມື້ນີ້ກະຝົນເອື້ອນພີ່ນ້ອງ ເປັນມື້ພິເສດໜ້ອຍໜຶ່ງ ຫຼັງຈາກທີ່ວ່າຝົນຕົກມາໄລຍະ 1 ອາທິດເຕັມໆເລີຍພີ່ນ້ອງ 7 ມື້ ມື້ນີ້ມື້ທີ 8. ຕອນເຊົ້າກໍຕົກຢູ່ ແຕ່ວ່າຕອນນີ້ຕອນແລງຝົນກະເອື້ອນແລ້ວພີ່ນ້ອງເອີຍ. ຈັ່ງໃດກະເອົາບັນຍາກາດຢູ່ຊົນນະບົດມາຝາກພີ່ນ້ອງຄືເກົ່າພີ່ນ້ອງ. ບ່າວສົມບູນຍັງເກາະຕິດຢູ່ທີ່ວິຖີຊີວິດຂອງຊາວບ້ານ ຢູ່ກັບບັນຍາກາດຊົນນະບົດແບບບ້ານໆ ແບບດັ້ງເດີມຄືເກົ່າພີ່ນ້ອງ ບໍ່ໄດ້ໄປທາງໃດ. ມື້ນີ້ກະຊິພາພີ່ນ້ອງເຂົ້າມາເລາະບ້ານ ບ້ານທີ່ບ່າວສົມບູນດຳລົງຊີວິດຢູ່ນີ້ແຫຼະພີ່ນ້ອງ ເພາະວ່າຝົນຕົກແລ້ວບໍ່ໄດ້ໄປເລາະຖ່າຍຄລິບບ່ອນອື່ນພີ່ນ້ອງ ກໍເລີຍມາເລາະເອົາບ້ານທີ່ວ່າເຮົາຢູ່ອາໄສເປັນປະຈຳຕະຫຼອດນີ້ພີ່ນ້ອງ. ຊິພາພີ່ນ້ອງເລາະເບິ່ງບັນຍາກາດຍາມຄ່ຳໆ ຫຼືວ່າບັນຍາກາດຟ້າຫຼັງຝົນອາດຈະສວຍງາມສະເໝີພີ່ນ້ອງ ຕິດຕາມນຳກັນ. ມື້ວານນີ້ນ້ຳຫ້ວຍໂຕນີ້ກະຂຶ້ນແຮງເດ້ພີ່ນ້ອງເອີຍ ຈົນລົ້ນຝັ່ງພີ່ນ້ອງເອີຍ. ມື້ວານມື້ຊືນຝົນຕົກມາທິດໜຶ່ງກວ່າໆນະ. ມື້ນີ້ກະພິເສດແດ່ ຝົນເອື້ອນ ແລ້ວກະຝົນເຊົາແລ້ວພີ່ນ້ອງເອີຍ. ຫຼັງຈາກຝົນເຊົາປຶບ ນ້ຳຫ້ວຍໂຕນີ້ກໍລົງປຶບເລີຍພີ່ນ້ອງເອີຍ. ນ້ຳເຂດນີ້ນະ ມັນຈະຂຶ້ນໄວລົງໄວພີ່ນ້ອງ. ຊ່ວງຝົນຕົກປຶບ ປະມານ 1 ຊົ່ວໂມງ ນ້ຳກໍຈະຂຶ້ນປຶບເລີຍພີ່ນ້ອງ. ແຕ່ວ່າຖ້າຝົນເຊົາປຶບໄປປະມານ 2-3 ຊົ່ວໂມງ ນ້ຳກໍຈະລົງເລີຍພີ່ນ້ອງ. ນ້ຳຈະຂຶ້ນໄວລົງໄວພີ່ນ້ອງເອີຍ. ອັນນີ້ຄືນ້ຳຫ້ວຍໃຈກາງຂອງໝູ່ບ້ານນະພີ່ນ້ອງເດີ. ນ້ຳຫ້ວຍຈຸດໃຈກາງບ້ານນີ້ຈະເປັນຫ້ວຍນ້ອຍໆພີ່ນ້ອງ ໄຫຼມາຕັ້ງແຕ່ເທິງພູພຸ້ນນະພີ່ນ້ອງ ພູແຕ່ລະພູສູງໆພຸ້ນນະ ໄຫຼຜ່ານໃຈກາງບ້ານຍາວລົງມາເລີຍພີ່ນ້ອງເອີຍ. ມາຈຸດນີ້ນະຈະເປັນປ່າ ປ່າຂອງບ້ານພີ່ນ້ອງ ເປັນຫໍມະເຫສັກຫຼັກເມືອງຂອງບ້ານພີ່ນ້ອງ. ນີ້ ຢູ່ນີ້ຈະເປັນເຮືອນທີ່ວ່າເປັນຜີກໍແມ່ນພີ່ນ້ອງ ຄັນວ່າຮີດຄອງປະເພນີຂອງເຈົ້າ ເຂົາເຈົ້ານັບຖືຜີ. ອັນນີ້ຈະເປັນເຮືອນຜີເດີພີ່ນ້ອງເດີ ເຮືອນຜີຂອງພີ່ນ້ອງຊົນເຜົ່າບຣູເຮົາ ຕາມຄວາມເຊື່ອຖືພີ່ນ້ອງເອີຍ. ເຂົາເຈົ້າຈະເຮັດເປັນເຮືອນປຸກນ້ອຍໆພີ່ນ້ອງ ປຸກເປັນຕູບຢູ່ແຄມປ່າ ແລ້ວກໍມີກະຍັງກະພາ. ແຕ່ກ່ອນກໍຈະມີການປູກຕົ້ນກ້ວຍ ຕົ້ນອ້ອຍ ແລ້ວກໍຝັງຊີ້ນ ຝັງປາອາຫານໃນເຂດນີ້ພີ່ນ້ອງເອີຍ. ເຂົາເຈົ້າຝັງໄວ້ນີ້ກໍຝັງວ່າເພື່ອວ່າຈະໃຫ້ຄົນທີ່ວ່າລ່ວງລັບໄປແລ້ວນະ ມາກິນສິ່ງຂອງທີ່ເຂົາເຈົ້າຝັງໄວ້ ຫຼືວ່າສິ່ງຂອງທີ່ເຂົາເຈົ້າປູກນະ ໃຫ້ຄົນທີ່ເສຍຊີວິດໄປແລ້ວນະ ມາກິນມາເອົາພີ່ນ້ອງເອີຍ. ລັກສະນະຂອງເຮືອນນີ້ເຂົາເຈົ້າຈະສານເປັນກະຕູບນ້ອຍໆພີ່ນ້ອງ ກະຕູບໄມ້ສານປະໄວ້ເພື່ອມຸງພີ່ນ້ອງ ສານເປັນກະຕູບເປັນຕາໜ່າງຕາໜ່າງ ແລ້ວກໍເອົາຜາກມຸງ ມີກະພາ ພາສາເຂົາເຈົ້າວ່າອະດື ພາສາບຣູອະດື ພາສາລາວວ່າກະພາ. ແຄມຮ່ອງໂຕນີ້ຈະມີຕົ້ນໄມ້ໃຫຍ່ຕົ້ນໜຶ່ງພີ່ນ້ອງ ນີ້ ຕົ້ນໄມ້ຕົ້ນນີ້ໃຫຍ່ທີ່ສຸດເລີຍພີ່ນ້ອງ. ຄວາມໃຫຍ່ຂອງຕົ້ນໄມ້ຕົ້ນນີ້ພີ່ນ້ອງ ປະມານ 10 ຄົນຈັບແຂນກັນວ່າອອກ ກອດຕົ້ນໄມ້ຕົ້ນນີ້ຈຶ່ງຈະຫຸ້ມ ປະມານ 10 ຄົນເດີພີ່ນ້ອງເດີ. ຕົ້ນໄມ້ຕົ້ນນີ້ອາດປະມານ ບ່າວສົມບູນປະມານວ່າອາດຈະໄດ້ຢູ່ 500-600 ປີ ຫຼືຈະເຂົ້າ 1000 ປີພີ່ນ້ອງ. ໃຫຍ່ທີ່ສຸດຕົ້ນໄມ້ຕົ້ນນີ້ນະ ພີ່ນ້ອງເບິ່ງໃນກ້ອງອາດຄືຊິບໍ່ໃຫຍ່ພີ່ນ້ອງ ແຕ່ວ່າຢືນມາເບິ່ງຕົວຈິງນີ້ ບ່ອນສົມມຸດວ່າ 10 ຄົນຈັບແຂນກັນແລະ ກອດອ້ອມຕົ້ນໄມ້ຕົ້ນນີ້ ຈຶ່ງຊິຮອບຕົ້ນໄມ້ຕົ້ນນີ້ພີ່ນ້ອງ ໃຫຍ່ແຮງ. ເຂົາວ່າໄລ່ເປັນໜ້າ ກໍປະມານໜ້າໄດ້ຢູ່ 4 ແມັດພີ່ນ້ອງ ໄລ່ປີດອອກໄດ້ຢູ່ໜ້າ 4 ແມັດເດີພີ່ນ້ອງເດີ. ຕົ້ນໄມ້ຕົ້ນນີ້ໃຫຍ່ແຮງ ແຕ່ວ່າຄວາມສູງອາດຊິບໍ່ສູງປານໃດພີ່ນ້ອງ ໄດ້ປະມານໝ່ອງ 30 ແມັດ. ອັນນີ້ຄືຕົ້ນໄມ້ຢູ່ໃນແຄມຮ່ອງຂ້າງຫໍຫຼັກບ້ານຂອງຊາວບ້ານຊົນເຜົ່າບລູເຮົາພີ່ນ້ອງເອີຍ. ມາທາງນີ້ກໍຈະເປັນບ້ານເຮືອນຂອງປະຊາຊົນຊາວບ້ານຊົນເຜົ່າບລູພີ່ນ້ອງ. ບ່າວສົມບູນຈະພາພີ່ນ້ອງເຂົ້າໄປເລາະເບິ່ງບັນຍາກາດພາຍໃນບ້ານ ຍາມຄ່ຳໆແບບຊີ້ພີ່ນ້ອງ ແລ້ວກະບັນຍາກາດຟ້າຫຼັງຝົນທີ່ວ່າມີວິວງາມໆເດີພີ່ນ້ອງເດີ. ສຳລັບບ້ານບ້ານນີ້ພີ່ນ້ອງ ມີຄວາມເກົ່າແກ່ ບ່າວສົມວ່າບໍ່ຫຼຸດປະມານ 50-60 ປີ ຫຼືວ່າ 70 ແລະເຂົ້າ 100 ພຸ້ນແຫຼະພີ່ນ້ອງ. ເຮົາສັງເກດເບິ່ງບ້ານເຮືອນ ຫຼືວ່າທີ່ຢູ່ອາໄສຂອງຊາວບ້ານ ເຮົາກໍຈະຮູ້ ແລະ ປະເມີນໄດ້ວ່າບ້ານນີ້ນະ ມີຈັກ ເຂົາຕັ້ງມານະ ຖືວ່າຈັກປີແລ້ວ ເຮົາຈະຮູ້ພີ່ນ້ອງ. ສຳລັບວິທີສັງເກດນີ້ກໍບໍ່ໄດ້ຍາກເລີຍພີ່ນ້ອງເອີຍ. ອັນທີໜຶ່ງແມ່ນເຮົາເບິ່ງ ສັງເກດເບິ່ງຕົ້ນໄມ້ທີ່ເຂົາເຈົ້າປູກພີ່ນ້ອງ. ອັນທີສອງ ເຮົາກໍສັງເກດເບິ່ງເຮືອນຊານບ້ານຊ່ອງ ແລ້ວກະສັງເກດເບິ່ງການຂະຫຍາຍຕົວຂອງບ້ານ ເຮົາຈະຮູ້ວ່າບ້ານນີ້ກຳເນີດມາໄດ້ຈັກປີພີ່ນ້ອງ. ເຮົາສາມາດວິເຄາະໄດ້ ແລ້ວກະສາມາດຈະແຍກໄດ້ພີ່ນ້ອງເອີຍ. ຄັນຊິເວົ້າແລ້ວນີ້ ຖ້າສົມທຽບໃສ່ຫຼັງຄາເຮືອນພີ່ນ້ອງ ເຮືອນທີ່ວ່າເຈົ້າກົກເຈົ້າເຫຼົ່າຢູ່ທີ່ສຸດ ຈະເປັນເຮືອນຫຼັງໃຫຍ່ ແລ້ວກະເຮົາມາສັງເກດເບິ່ງເສົາເຮືອນ ຫຼືວ່າການເຂົາເຈົ້າກໍ່ສ້າງ ຫຼືວ່າເຂົາເຈົ້າເຮັດເຮືອນນີ້ນະພີ່ນ້ອງ ມັນຈະມີສິ່ງທີ່ບົ່ງສອນບອກເຮົາໄດ້ວ່າ ເຮືອນໂຕນີ້ສ້າງຂຶ້ນປະມານຈັກປີ ຈັກປີ ເຮົາຈະຮູ້ພີ່ນ້ອງ ຈະຮູ້ຈາກເນື້ອໄມ້. ໂອ້ ຫຼາຍອີ່ຫຼີເນາະ. ຂອງເຈົ້າເບິດບໍ່? ຈັກໂຕຂອງເຈົ້າຊະ? ແປດໂຕ. 10 ປາຍບໍ່? ໄດ້ບໍ່ 10 ປາຍ? ແປດໂຕ. ໃຄຢູ່ມັນມາເອງຍາມນີ້ເນາະ. ມັນມາເອງຕິຍາມນີ້ ບໍ່ໄດ້ຜູກຕິ? ມັນມາເອງ. ເຮົາບໍ່ໄດ້ໄປໄລ່ຕິ ບໍ່ໄດ້ຜູກ. ງົວເຂດນີ້ບໍ່ໄດ້ແທງດັງນະພີ່ນ້ອງ ຜູກຄໍເອົາ. ແທງດັງໃຫ້ມັນ ມັນຢູ່ສະບາຍ. ຊ່ຳນີ້ມັນກໍມາເອງນະ ຄ່ຳມັນກໍມາເອງ. ມັນມາເອງອັນນີ້ ເນາະ. ໂຕນີ້ແມ່ໃຫຍ່ ແມ່ກົກແມ່ເຫຼົ່າບໍ່? ນີ້ແມ່ ໂຕດຳແມ່ກົກແມ່ເຫຼົ່າເນາະ. ແປດໂຕ ເກົ້າໂຕງົວ. ບໍ່ເຮັດຄອກມຸງມາເລີຍ. ນີ້ຄອກມັນ ມັນເປະ ມັນ ບໍ່ເຂົ້າ ບໍ່ເຂົ້າ. ມັດເອົາກັນໄດ້ອະ. ງົວເຂດນີ້ບໍ່ສູ້ຈ່ອຍດອກພີ່ນ້ອງເອີຍ. ປີ້ໂຕຕຸ້ຍ ມັນບໍ່ອຶດຫຍ້າເນາະ. ຫຍ້າມັນຫຼາຍ ຫຍ້າຫຼາຍ. ເຂດບ້ານເຮົານີ້ ໂອ້ ຍາມນີ້ໄດ້ກ່ຽວຫຍ້າໃຫ້ກິນເດ້ ລ້ຽງລຳບາກ. ໂອ້ຍ ຫຍ້າ ໂຕນີ້ໂຕແຮງ ແມ່ກົກແມ່ເຫຼົ່ານີ້ໂຕເນາະ. ງົວກະງົວລາດນີ້ແຫຼະ ແມ່ນງົວພັນ. ສ່ຳນີ້ໄດ້ບໍ່ 5 ລ້ານກວ່າບໍ່? 6 ລ້ານ 6 ລ້ານປາຍພຸ້ນເນາະ 10,000 ກວ່າບາດ ຖ້າທຽບເປັນເງິນບາດກະນີ້. ສິ່ງທີ່ສັງເກດໄດ້ງ່າຍທີ່ສຸດພີ່ນ້ອງ ສັງເກດຈາກຕົ້ນພ້າວພີ່ນ້ອງ ຕົ້ນພ້າວທີ່ເຂົາເຈົ້າປູກ ມັນຂຶ້ນສູງໄດ້ສ່ຳນີ້ນະ ມັນສຸດຍຸກຂອງມັນແຫຼະ. ເຮົາຈະຮູ້ວ່າອາຍຸຂອງມັນໄດ້ສ່ຳໃດ ເພາະວ່າຄົນສ່ວນໃຫຍ່ມາຢູ່ນີ້ນະ ຕາມຫຼັກຈິດຕະວິທະຍາພີ່ນ້ອງ ຄົນມາຢູ່ປຶບ ບໍ່ຫຼຸດກວ່າ 5 ປີ ເຂົາເຈົ້າຈຶ່ງມີແນວຄິດຢາກປູກຕົ້ນກ້ວຍຕົ້ນອ້ອຍ ຫຼືວ່າຕົ້ນພ້າວ 5 ປີຂຶ້ນເມືອກ່ອນຕົ້ນພ້າວຈະກຳເນີດພີ່ນ້ອງ. ແຕ່ສຳລັບຕົ້ນພ້າວນີ້ ອາຍຸຂອງມັນໄລ່ສະເລ່ຍກະປະມານຢູ່ 30 ປີ ຫຼື 40 ປີຂຶ້ນເມືອ. ແຕ່ວ່າເຖິງເວລາມັນຊິຜ່ານໄປສ່ຳໃດກໍຢ່າພີ່ນ້ອງ ການດຳລົງຊີວິດຂອງເຂົາເຈົ້າຍັງເປັນແບບດັ້ງເດີມ. ສິ່ງທີ່ປ່ຽນແປງໄປກໍມີບາງສິ່ງບາງຢ່າງເທົ່ານັ້ນພີ່ນ້ອງ. ທີ່ມັນປ່ຽນແປງໄປຈາກການດຳລົງຊີວິດແບບປະຖົມບູຮານ. ສິ່ງທີ່ມັນປ່ຽນແປງຂຶ້ນມາໜ້ອຍໜຶ່ງກໍຄືວ່າ ເຂົາເຈົ້າມີລະບົບໄຟຟ້າໃຊ້ແດ່ ມີລະບົບສັນຍານໂທລະສັບຊ່ວງນີ້ ແລ້ວກະເຂົາເຈົ້າຈະມີລະບົບຈັດສັນສັດລ້ຽງ ກະຈະໄດ້ດີກວ່າເກົ່າໜ້ອຍໜຶ່ງ ພີ່ນ້ອງ ພີ່ນ້ອງ. ຖ້າທຽບໃສ່ເມື່ອກ່ອນນະ ປະມານ 10 ປີຫຼັງ ພີ່ນ້ອງ ລະບົບສັດລ້ຽງເຂົາເຈົ້າຈະບໍ່ໄດ້ຜູກເລີຍ ພີ່ນ້ອງ ປ່ອຍຕະຫຼອດແລ້ງຕະຫຼອດຝົນເລີຍເດ້ ພີ່ນ້ອງເອີຍ. ຈົນຍາມມີວຽກມີງານ ຈະຈັດງານດອງ ຫຼືວ່າງານລະປຶບ ຖືວ່າງານສຳຄັນນີ້ ເຂົາເຈົ້າຈຶ່ງໄປນຳເອົາຢູ່ພູຢູ່ຜາ ເພື່ອມາເຮັດສັງເວີຍຕາມຮີດຕາມຄອງຂອງເຂົາເຈົ້າ ພີ່ນ້ອງ. ແຕ່ວ່າສິ່ງທີ່ວ່າເຂົາເຈົ້າບໍ່ທັນປ່ຽນແປງທີ່ສຸດນີ້ນະ ພີ່ນ້ອງ ກໍຄືວ່າເຮືອນຊານບ້ານຊ່ອງ ພີ່ນ້ອງ ເຂົາເຈົ້າຈະແບບວ່າຮັກສາຄອງເດີມ ມີສິ່ງທີ່ປ່ຽນແປງໜ້ອຍໜຶ່ງ ພີ່ນ້ອງ. ແຕ່ມີບາງຄອບຄົວຄືແບບນີ້ນະ ເຂົາເຈົ້າຍັງບໍ່ທັນປ່ຽນນະ ພີ່ນ້ອງເອີຍ. ບາງເທື່ອນີ້ເຂົາເຈົ້າມີຊັບສົມບັດເປັນຊັບເຄື່ອນທີ່ ຄືເປັນງົວເປັນຫຍັງນະ ພີ່ນ້ອງ. ຄືງົວລາວນີ້ກໍມີປະມານໝ່ອງ 10 ກວ່າໂຕ ແຕ່ວ່າລາວກໍບໍ່ຍອມວ່າຊິວ່າຂາຍມາສ້າງສາເຮືອນຊານບ້ານຊ່ອງ ພີ່ນ້ອງເອີຍ. ອັນນີ້ຄືແນວຄິດຂອງເດີມທີ່ວ່າເຂົາເຈົ້າຍັງຄ້າງຄາໄວ້. ເຂົາເຈົ້າກໍຍັງຢູ່ແບບຕາມເປັນຕາມເກີດ ຕາມໄດ້ຕາມມີ ແບບເຮືອນຊານຢູ່ຈັ່ງໃດກໍຢູ່ໄປ ພີ່ນ້ອງ. ອັນນີ້ຄືຈຸດທີ່ວ່າແນວຄິດຍັງບໍ່ທັນພັດທະນາ ພີ່ນ້ອງ. ແຕ່ວ່າມີບາງຄອບຄົວກະທຸກຍາກແທ້ ພີ່ນ້ອງ ບໍ່ມີແທ້. ແຕ່ວ່າຄອບຄົວທີ່ວ່າມີກະມີຊັບສິນກະມີ ແຕ່ບາງເທື່ອເຂົາເຈົ້າກໍບໍ່ຍອມເຮັດກະມີນະ ພີ່ນ້ອງເອີຍ. ບ່າວສະບູນມາເຫັນບັນຍາກາດແບບນີ້ນະ ພີ່ນ້ອງ ກະຮູ້ສຶກຄິດຮອດຊ່ວງທີ່ບ່າວສະບູນເປັນເດັກນ້ອຍ ປະມານ ຍ້ອນຫຼັງປະມານ 30 ປີຄືນຫຼັງ ພີ່ນ້ອງ. ມາເຫັນບັນຍາກາດທ້ອງຖິ່ນນາແບບນີ້ ກະຄ້າຍຄືບ້ານບ່າວສະບູນຕັ້ງແຕ່ຄາວອະດີດ ພີ່ນ້ອງ. ແຕ່ວ່າຄຸມື້ນີ້ກະບໍ່ມີແລ້ວເດ້ ພີ່ນ້ອງເດ້. ບັນຍາກາດແບບນີ້ ພີ່ນ້ອງເອີຍ ຜູ້ໃດວ່າໝູ່ບ້ານຊົນນະບົດບໍ່ເປັນຕາຢູ່ ບໍ່ເປັນຕາເພິ່ງພາອາໄສກໍຢ່າ ພີ່ນ້ອງ, ແຕ່ວ່າບ່າວສະບູນນີ້ມັກກັບບັນຍາກາດແບບນີ້ ເພາະວ່າມາຢູ່ແລ້ວມັນບໍ່ວຸ່ນວາຍ ບໍ່ສັບສົນ ບໍ່ແກ່ງແຍ່ງແຂ່ງຂັນ ບໍ່ຊິງດີ ບໍ່ຊິງເດັ່ນ ມີແຕ່ຄວາມຮັກຄວາມແພງ ແບບພີ່ແບບນ້ອງ ແບບອ້າຍແບບເອື້ອຍ ພີ່ນ້ອງ. ເຖິງແມ່ນວ່າຄົນຕ່າງຖິ່ນຕ່າງແດນມາອາໄສຢູ່ ເຂົາເຈົ້າກໍຮັກແພງຄືພີ່ຄືນ້ອງເຂົາເຈົ້າເອງ ແລ້ວກໍຄືຄົນໃນຄອບຄົວດຽວ. ສິ່ງນີ້ລະພີ່ນ້ອງ ຈຶ່ງສາມາດດຶງດູດຈິດໃຈບ່າວສະບູນໃຫ້ມາຢູ່ເຂດທ້ອງຖິ່ນ ເຂດຊົນນະບົດ ແບບວ່າຢູ່ດ້ວຍຄວາມມັກຄວາມຮັກ ຢູ່ແບບມັກບັນຍາກາດ ມັກວິຖີຊີວິດ ແລ້ວກໍມັກຄວາມແບບບໍ່ກະຕືລືລົ້ນຫຼາຍພີ່ນ້ອງ. ເຮົາຢູ່ແບບນີ້ນະ ຖ້າວ່າເຮົາມີຫົວຄິດປະດິດສ້າງທີ່ວ່າດີ ນຳຄວາມຈະເລີນ ຫຼືວ່ານຳປະສົບການທີ່ເຮົາຮຽນຮູ້ມາ ມາພັດທະນາໃນທ້ອງຖິ່ນຊົນນະບົດແບບນີ້ນະ ມັນກໍຈະໄດ້ປຽບກວ່າຄົນທົ່ວໄປພີ່ນ້ອງ. ເຮົາມາລົງມືກ່ອນ ເຮົາກໍເຮັດສຳເລັດກ່ອນ. ແຕ່ຖ້າວ່າເຮົາຢາກຢູ່ແບບສະບາຍໆ ບໍ່ຕ້ອງແກ່ງແຍ່ງແຂ່ງຂັນແບບຄືເຂົາເຈົ້າຢູ່ ກະບໍ່ໄດ້ເປັນຫຍັງພີ່ນ້ອງ ກະມີຄວາມສຸກ. ເຮົາຫາໄດ້ກະສ່ຳຫາກິນແປນວັນ ແລ້ວກະຖືວ່າມີຄວາມສຸກແລ້ວພີ່ນ້ອງ. ບ່າວສົມບູນວ່າໃນອະນາຄົດຕໍ່ໄປພາຍພາກໜ້າພີ່ນ້ອງ ບໍ່ດົນດອກ ອີກປະມານ 5 ປີ ຫຼື 10 ປີຂ້າງໜ້າ ບັນຍາກາດແບບນີ້ ໝູ່ບ້ານແບບນີ້ ມັນອາດຊິບໍ່ມີໃຫ້ເຮົາເຫັນອີກພີ່ນ້ອງ. ມີແຕ່ວ່າອາດຈະໄດ້ຄົ້ນເບິ່ງໃນຢູທູບຊ່ອງເກົ່າໆ ແລ້ວກະມີແຕ່ລະບົບເອໄອປັ້ນແຕ່ງ ສ້າງພາບສວຍໆງາມຂຶ້ນມາ ທີ່ວ່າຫຼອກສາຍຕາຂອງຄົນອື່ນພີ່ນ້ອງ. ແຕ່ວ່າສິ່ງທີ່ວ່າເອໄອສ້າງຂຶ້ນມານັ້ນ ລ້ວນແລ້ວແຕ່ວ່າເຮັດຕາມຄວາມຄິດຄວາມມັກ ເຮັດຕາມຄົນຍຸກໃໝ່ຢາກເຫັນບັນຍາກາດລຸ້ນເກົ່າໆ ພີ່ນ້ອງ. ແຕ່ວ່າເປັນບັນຍາກາດສົດໆແທ້ໆນັ້ນ ອາດຊິບໍ່ເຫັນພີ່ນ້ອງ ມີແຕ່ຄົ້ນເບິ່ງໃນຊ່ອງຢູທູບເກົ່າໆ ຈັ່ງຈະໄດ້ເຫັນບັນຍາກາດແບບນີ້. ບັນຍາກາດແບບນີ້ ໃຜວ່າບໍ່ດີກໍຢ່າພີ່ນ້ອງ ບ່າວສົມບູນມັກສຸດຍອດ. ຕາເບີນເຈາະນີ້ ເອົາໄປໃຊ້ງານງາມໃດ໋ ບໍ່ ໂດຍອໍນີ້ ເມື່ອເຈາະນີ້ ຄືເອົາຖິ້ມຊະ ມັນຫຼາຍບໍ່ ສະອຸຍ? ມີງົວຫຼາຍຈົນໄດ້ສ່ວນຂີ້ມັນຖິ້ມພີ່ນ້ອງ ບໍ່ໄດ້ນຳໄປໃສ່ເຂົ້າ ບໍ່ນຳໄປໃສ່ຜັກໃສ່ຫຍັງ ຄືວ່າລະພີ່ນ້ອງ ເຂົາເຈົ້າປູກຜັກປູກຫຍ້າແຄ່ນີ້ ບໍ່ຈຳເປັນຕ້ອງໃສ່ຝຸ່ນໃສ່ຝຸ່ນ ມັນກໍງາມແລ້ວພີ່ນ້ອງ ດິນກໍຈະງາມແລ້ວ ຖ້າວ່າເພີ່ມຝຸ່ນເພີ່ມຝຸ່ນເຂົ້າໄປກໍ ບາງເທື່ອອາດຊິມັນງາມເກີນ ກໍຜົນໄດ້ຮັບອາດຊິບໍ່ດີພີ່ນ້ອງເອີຍ. ຈັກໂຕງົວເຈົ້າ? ຫ້າໂຕ. ຮະ? ຫ້າໂຕ ໃນງົວເຈົ້າ ງົວກະໂຕດ. ມັນບໍ່ທັນມາບໍ່ມື້ນີ້? ມາເຕືອ ເຕືອຈູນຳມື້ນີ້. ຮະ? ຈູນຳ ວ່າ ບໍ່ລະເຕືອເມື່ອຍນະ. ນີ້ບໍ່? ເຮີ້ຍ ນີ້ລະສາບເດ້ເພິ່ນ ເທື່ອ ຜູກບໍ່? ຜູກບໍ່ແຕ່ລະມື້ນະ? ມັດໄວ້ບໍ່ງົວນະ? ເອີ ງົວ ລົງເຕັມເຕັມ ງົວ ບໍ່ ຕະບືລະເຈາະອັນເທື່ອນະ ບໍ່ເຈາະ ບໍ່ເຈາະ. ລະມື້ອື່ນປ່ອຍ. ມື້ອື່ນລະປ່ອຍ ມື້ລະມັນປ່ອຍໃຫ້ກິນຫຍ້ານະ ນາຍ. ມີບໍ່ງົວເຈົ້ານະ? ງົວເຈົ້າຈັກໂຕ ມີບໍ່? ບໍ່ມີເຮົາ. ມີແຕ່ໂຕໜຶ່ງ. ໂຕດຽວ ໂຕດຽວບໍ່ມີ. ບໍ່ ຮຽກວ່າຫຼາຍຄືໝູ່ບໍ່ມີເນາະ. ບໍ່ມີ. ບໍ່ໄດ້ ເຮືອນເຈົ້າຢູ່ໃສ? ໄກບໍ່? ເຮືອນເຮົາຢູ່ພຸ້ນ ແຄມຫ້ວຍພຸ້ນ ບ່ອນໃກ້ເຮືອນພໍ່ຍ້ອນຫັ້ນແຫຼະ. ເຈີ ເຈີ ບ່ອນເຮືອນເຮົາມັນ ໄປເຮືອນພໍ່ຍ້ອນ. ມາແຕ່ໃສນີ້? ມາຫຍັງ? ມາສາກໂຄມບໍ່? ມາຫຍັງ? ໄປສາກໂຄມ ໄປເບິ່ງຂ່າວນະ. ໄປເຮືອນໃຜ? ເບິ່ງເຮືອນໃຜ? ລາວຍ່າງມາເບິ່ງໂທລະທັດພີ່ນ້ອງ ເຮືອນລາວບໍ່ມີໂທລະທັດ. ສ່ວນຫຼາຍເຂດນີ້ນະ ເບິດບ້ານນີ້ມີໂທລະທັດບໍ່ຮອດຫ້າໜ່ວຍດອກພີ່ນ້ອງ. ບ້ານ 80 ປາຍຫຼັງຄາ ຈະເຂົ້າ 90 ມີໂທລະທັດເບິ່ງ ມີທີວີພີ່ນ້ອງ ພາສາໄທກໍດີ ບໍ່ຮອດຫ້າໜ່ວຍດອກ. ມີແຕ່ເວລາຊິເບິ່ງກາງຄືນ ເຂົາເຈົ້າກໍມາຈຸ້ມກັນ 10 ຫຼັງຄາ ຈຸ້ມຢູ່ເຮືອນຫຼັງໜຶ່ງ ກໍມ່ວນໄດ໋ພີ່ນ້ອງ ມີບັນຍາກາດໄປອີກແບບໜຶ່ງເລີຍ. ບ້ານເຕືອ ໂອ້ ສະອຸຍເນາະ ເຕືອເນາະ. ກະແບບນີ້ໄດ໋ພີ່ນ້ອງ ມີແຕ່ວ່າຕອນຄ່ຳມາ ງົວມັນເຂົ້າມາໃນບ້ານແລ້ວ ມາເລືອກເອົາວ່າງົວໂຕໃດຂອງເຈົ້າຂອງຂ້ອຍ ມາເບິ່ງ ແລ້ວກໍມາແຍກໄລ່ເຂົ້າຄອກ. ຄັນເຮົາໄລ່ມັນກໍຈື່ແລ້ວພີ່ນ້ອງ ມັນຈະເຂົ້າຄອກເຂົ້າແຫຼ່ງຂອງມັນເອງດອກ. ນີ້ແຫຼະຄວາມສຸກລ້ວນໆ ພີ່ນ້ອງເອີຍ ສຸກແບບຊົນນະບົດ ສຸກແບບບ້ານນອກເຮົາ ກະສ່ຳນີ້ແຫຼະພີ່ນ້ອງ. ເພາະວ່າຊີວິດຂອງມະນຸດບັ້ນປາຍຊີວິດແທ້ໆ ກະສ່ວນຫຼາຍຄົນມີເງິນມີຄຳ ເປັນພະນັກງານໃຫຍ່ໂຕ ກະສ່ວນຫຼາຍກະຈະແບບນີ້ແຫຼະ ບັ້ນປາຍຊີວິດຈະຝັນຫາແຕ່ແບບຈະກັບຍ້ອນມາຄືເກົ່າພີ່ນ້ອງ. ຍ້ອນກັບມາຢາກມາຢູ່ຊີວິດພໍພຽງ ຢາກຢູ່ແບບຄວາມງຽບສະຫງົບ ແບບນີ້ແຫຼະຊີວິດບັ້ນປາຍຊີວິດຂອງຄົນຝັນຫາ ຂອງມະນຸດເຮົາພີ່ນ້ອງ ເວົ້າງ່າຍໆ ບັ້ນປາຍຊີວິດຂອງມະນຸດ ຄວາມຕ້ອງການກໍຈະຫຼຸດລົງພີ່ນ້ອງ. ຄັນວ່າເປັນໄວລຸ້ນຍັງໜຸ່ມ ກໍຈະເບິ່ງ ຈະມັກໄຟແສງສີ ມັກຄວາມລື່ນເລີງ ມັກຍົດຖາບັນດາສັກ ມັກກຽດ ມັກສັກສີ. ບັດບັ້ນປາຍແທ້ໆ ກະຢາກກັບມາຢູ່ຊົນນະບົດ ຢາກຍ້ອນຍຸກມາເປັນຄືທີ່ວ່າຕົ້ນກຳເນີດ ຄືຖິ່ນກຳເນີດຂອງຕົນທີ່ເຄີຍກຳເນີດມາພີ່ນ້ອງ. ມະນຸດເຮົາເກືອບວ່າ 100% ນະພີ່ນ້ອງເອີຍ ທີ່ວ່າ ຕອນຍັງໜຸ່ມມັກຄວາມຈະເລີນ, ຕອນເຖົ້າມັກຄວາມສະຫງົບ, ບໍ່ມັກວຸ່ນວາຍ, ມັກງຽບໆ ແລະກໍຈະມັກຈະອອກໄປຢູ່ຮົ້ວຢູ່ສວນ ສ້າງເສດຖະກິດພໍພຽງ. ອັນນີ້ຄືສັດຈະທຳຂອງມະນຸດ, ຄືຄວາມຈິງແທ້ໆ ພີ່ນ້ອງ. ບໍ່ມີດອກວ່າມະນຸດທຸກຄົນເຖົ້າແກ່ໄປແລ້ວ ຊິໄປມັກໄຟແສງສີ, ມັກທ່ຽວລື່ນເລີງ, ບໍ່ມີດອກພີ່ນ້ອງ. ຜູ້ບາງຄົນປ່ອຍວາງໄດ້ກໍຢາກເຂົ້າວັດເຂົ້າວາ, ຜູ້ປ່ອຍວາງທຳມະດາກໍຢາກໄປຢູ່ຮົ້ວຢູ່ສວນ, ຢາກຢູ່ງຽບໆ ສ້າງເສດຖະກິດພໍພຽງ. ເອົ້າ ພີ່ນ້ອງ ບ່າວສົມບູນເລາະມາກະດົນເຕີບແລ້ວ ເລາະບ້ານພີ່ນ້ອງ ຢ່າວ່າເຂົ້າຢາກວ່າ 1 ຊົ່ວໂມງຜ່ານໆໄປແລ້ວພີ່ນ້ອງ. ຈັ່ງຊັ້ນແຫຼະ ບ່າວສົມບູນຈະເດີນທາງກັບອອກໄປພັກຜ່ອນເດີພີ່ນ້ອງເດີ. ຄລິບໜ້າເຈີກັນໃໝ່ ຖ້າຝົນບໍ່ຕົກພີ່ນ້ອງ ຈະເດີນທາງໄປບ້ານອື່ນ ຖ້າຝົນຕົກກໍຈະວົນວຽນພັກຜ່ອນຢູ່ໃນຂອບເຂດທີ່ວ່າ ບ່າວສົມບູນດຳລົງຊີວິດຢູ່ນະພີ່ນ້ອງ. ຖ້າຝົນເຊົາຕົກກໍຈະເດີນທາງໄປບ້ານອື່ນ ໄປຖ່າຍຄລິບບ້ານອື່ນໃຫ້ພີ່ນ້ອງໄດ້ເບິ່ງ. ແຕ່ສຳລັບຄລິບນີ້ກໍຂໍຝາກພີ່ນ້ອງໄວ້ສ່ຳນີ້ ຢ່າລືມກົດໄລ ກົດແຊ ກົດຕິດຕາມ ກໍຢ່າລືມໃຫ້ກຳລັງໃຈບ່າວສົມບູນຕື່ມພີ່ນ້ອງ. ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບ ຂໍຂອບໃຈ.